ຄົນທີ່ເຂົ້າມາເດີ. ສຳລັບໃຜທີ່ເຂົ້າມາແລ້ວເນາະ ດຽວເບິ່ງເດີວ່າກຣາຟຕົວໃດງາມ. ແຕ່ວ່າກ່ອນໜ້ານີ້ຂ້ອຍກໍເບິ່ງໃນກຣາຟຂອງອີເທີຣຽມມາແລ້ວ ແຕ່ວ່າມາເບິ່ງວ່າກຣາຟຕົວໃດມັນໂອເຄກວ່າໃນຂອງອີເທີຣຽມ ກໍຈະເບິ່ງ. ມື້ນີ້ເນາະ ລາຄາທອງຄຳນີ້ຂຶ້ນຢ່າງດຽວ. ລາຄາທອງຄຳໂລກກະ all time high ໃໝ່, ລາຄາຄຳລາວກະຂຶ້ນໄປໜ້າຕິກໆ ຈາກທີ່ 40 ລ້ານ ຂຶ້ນໄປ 41 ລ້ານ. ລອງເບິ່ງສຸຍອາຈານ. ສຸຍບໍ່? ສຸຍກະສະໄຕດຽວກັນ ກໍຄືໃນຂອງອີເທີຣຽມ ແຕ່ວ່າສຸຍມັນຈະເປັນແທ່ງທຽນທີ່ອັນນັ້ນກວ່າເນາະ ແທ່ງທຽນນ້ອຍ ອາດຈະເຮັດໃຫ້ມັນວິເຄາະງ່າຍແນວໜຶ່ງ ແຕ່ວ່າມັນອາດຈະສະວິງເປັນບາງຊ່ວງ. ດຽວເບິ່ງເປັນດອດຄອຍເດີ ເພາະວ່າຂ້ອຍບໍ່ໄດ້ເທຣດດອດຄອຍມາດົນລະ ແຕ່ກີ້ນີ້ຂ້ອຍເທຣດເກືອບວ່າທຸກມື້ເນາະ ກຣາຟຂອງດອດຄອຍ. ໂອ້ຍ ເຈີຍເອີຍ ມາເຫັນແລ້ວບໍ່ເປັນຕາເທຣດເລີຍ. ມີແຕ່ໃສ ທອງຄຳ ມາ ທອງຄຳໜ້າຈະໄດ້ອາຈານ. ທອງຄຳບໍ່? ມີຢູ່ສອງກຣາຟເດີ ລະຫວ່າງສຸຍກັບທອງຄຳ. ມັນຢູ່ໃນຊ່ວງທີ່ມັນຫຼິ້ນໄຊເວເນາະ ໃນຊ່ວງທີ່ມັນຫຼິ້ນສະຫຼັບນະ ກຣາຟ. ມາ ເຮົາຈະມາໃນກຣາຟສຸຍເດີ ເອົາສຸຍໜ້າຈະໂອເຄກວ່າ ໜ້າຈະບໍ່ໄດ້ສະຫຼັບຫຼາຍ. ເຫັນບໍ່? ມັນກະຄ່ອນຂ້າງຈະໂອເຄຢູ່. ໃນເລື່ອງຂອງທອງຄຳກະຂຽວແດງ ຂຽວແດງຫຼາຍໄມ້ເນາະ. ສະນັ້ນດຽວປ່ຽນມາກຣາຟສຸຍເດີ. ສຳລັບໃຜທີ່ເຂົ້າມາ ຫຼືວ່າເຂົ້າໃນກຣາຟແລ້ວກະປັບມາທີ່ຫຼຽນສຸຍພຸ້ນເນາະ. ສຳລັບງົບທີ່ຂ້ອຍເອົາມາໃນຮອບນີ້ກະຢູ່ທີ່ 369 ດອນນະ 369 ດອນ. ດຽວມາເບິ່ງນະວ່າຂ້ອຍຈະເຂົ້າຕະຫຼາດໄດ້ບໍ່ ຂ້ອຍຈະທຳກຳໄລໄດ້ບໍ່ນະ. ແນ່ນອນງົບຈຳນວນນີ້ກະຄືເປັນງົບທີ່ຂ້ອຍນັ້ນແບ່ງມາແນ່ແລ້ວເນາະ ແບ່ງມາແນ່ແລ້ວ ເປັນງົບທີ່ເຮົານັ້ນຍອມຮັບຄວາມສ່ຽງໄດ້ 100%. ຄືທຸກຄັ້ງເນາະທີ່ເຮົາເຂົ້າເທຣດ ເຮົາກໍຕ້ອງຄຳນຶງເຖິງງົບເຮົາຈະເອົາເຂົ້າເທົ່າໃດ ແລະ ເປົ້າໝາຍຂອງເຮົາ ເຮົາຈະເອົາກຳໄລເທົ່າໃດ ແລະ ການເດີນເງິນເດ້ ເຮົາຈະເດີນເງິນແບບໃດ ເຮົາຕ້ອງມີແຜນ ມີເປົ້າໝາຍ. ບໍ່ແມ່ນວ່າເຮົາຈະເຂົ້າໄປເທຣດໃນຕະຫຼາດ ຮອບນີ້ຂ້ອຍຈະເຂົ້າໄປເທຣດ ແຕ່ບໍ່ຮູ້ວ່າເຮົາຈະເທຣດງົບເທົ່າໃດ ບໍ່ຮູ້ວ່າເຮົາຈະເດີນເງິນແບບໃດ ກຳໄລເຮົາຈະເອົາເທົ່າໃດ ຍັງບໍ່ຮູ້ ຍັງບໍ່ມີແຜນອີ່ຫຍັງເລີຍນີ້ ເຮົາເຂົ້າໄປເທຣດກະແບບວ່າເທຣດໄປມົ້ວໄປຊົ່ວເນາະ ໄດ້ກະດີໃຈ ເສຍກະເສົ້າຊີ້ ບໍ່ໄດ້ ເຮົາເນາະ ຕ້ອງມີແຜນໃຫ້ມັນຊັດເຈນ. ເຊິ່ງເປົ້າໝາຍການທຳກຳໄລຂອງຂ້ອຍກະບໍ່ຫຼາຍ ລາວໆຢູ່ 10% ຫາ 15% 10% ນີ້ກະຖືຢູ່ປະມານຢູ່ທີ່ 36 ດອນນະ 36 ດອນ. ຖ້າຫາກ 15% ນີ້ກະຢູ່ປະມານຢູ່ 50 ປະມານຢູ່ 50 ປະມານ 45 ຫຼື 50 ປະມານນີ້ ທີ່ຂ້ອຍຈະເອົາກຳໄລໃນຮອບນີ້ ງົບ 300. ໃນການເດີນເງິນເນາະ ຂ້ອຍຈະເດີນເງິນນີ້ຄືລິມິດຫ້າໄມ້ ໄດ້ຢູ່ຫ້າໄມ້ໃນການເດີນເງິນ. ໃຜທີ່ຈະຕາມຂ້ອຍທຸກໄມ້ ແນະນຳເນາະ ເດີນເງິນ ບໍລິຫານເງິນໃຫ້ໄດ້ເທົ່າຂ້ອຍຄືຫ້າໄມ້ ລິມິດສູງສຸດຫ້າໄມ້ ບໍ່ພາດເກີນຫ້າໄມ້ ທຳກຳໄລຈາກການເທຣດໄດ້. ພາດຫ້າໄມ້ປຸບ ແນ່ນອນເຮົາຈະຂາດທຶນ ເພາະວ່າງົບຂອງເຮົາ ເຮົາລິມິດໃນການຄູນເງິນ ໃນການບໍລິຫານມາສູງສຸດຫ້າໄມ້ເດ້. ແນ່ນອນ ສຳລັບໃຜທີ່ງົບນ້ອຍ ຖ້າວ່າຢາກຈະເທຣດນຳກະເທຣດໄດ້ ບໍລິຫານເງິນນຳກັນ ແລ້ວກະລໍຈຸດທີ່ຕົວເອງນັ້ນໝັ້ນໃຈ ແລ້ວຈຶ່ງຕາມ. ເພາະໃນການທີ່ຂ້ອຍເປີດມີດຕິງເທຣດນີ້ກະແນ່ນອນເນາະ ບໍ່ໄດ້ໝາຍຄວາມວ່າເປີດມາເພື່ອພາທຸກຄົນຫາເງິນ ຫຼືວ່າທຳກຳໄລຈາກການເທຣດດອກ. ເພາະຂ້ອຍກະບໍ່ສາມາດກ້າກາລັນຕີໄດ້ 100% ວ່າຮອບນີ້ຂ້ອຍຈະສ້າງກຳໄລຈາກຕະຫຼາດໄດ້. ຂ້ອຍກະເປັນການທີ່ມາເທຣດສົດໆໃຫ້ທຸກຄົນນັ້ນໄດ້ເບິ່ງ ເປັນກໍລະນີສຶກສາ ໄດ້ເຂົ້າມາສຶກສານຳກັນວ່າຂ້ອຍເທຣດແບບໃດ ຂ້ອຍບໍລິຫານເງິນແບບໃດໃນການເທຣດ ໃຫ້ທຸກຄົນນັ້ນເຂົ້າເບິ່ງນຳກັນ. ຖ້າຈະເທຣດນຳກະເທຣດໄດ້ ທຸກຄົນຕ້ອງຍອມຮັບຄວາມສ່ຽງໃຫ້ໄດ້ ແລະ ເທຣດຕາມທີ່ງົບຂອງທຸກຄົນນັ້ນຍອມຮັບຄວາມສ່ຽງໄດ້ ບໍ່ແມ່ນວ່າໄປກູ້ໄປຢືມມາເພື່ອມາເທຣດນີ້ບໍ່ໄດ້ເນາະ. ອັນນີ້ນີ້ຫ້າມສຸດໆເລີຍສຳລັບອ້າຍນ້ອງນັກເທຣດເຮົາ. ມາ ເອົາເປັນອໍເດີຕໍ່ໄປເດີ ເອົາເປັນອໍເດີຕໍ່ໄປ. ສຳລັບທຸກຄົນກະປັບເງິນໄວ້ເລີຍໃນກຣາຟສຸຍເດີ. ເຮົາເອົາກຳໄລຢູ່ປະມານສັກ 40 45 ປະມານນີ້ເນາະ 45 ໂດຍຕົ້ນທຶນ 369 45 ເຮົາໄປໄມ້ແລກໜ້າຈະໄປຢູ່ສັກ 7 ດອນກໍໄດ້ເນາະ ສັກ 7 ດອນ ເຮົາວິນມາສີ່ໄມ້ຫ້າໄມ້ນີ້ກະໂອເຄ ປັບເງິນເດີ. ປັບເງິນເນາະ ເຊິ່ງຕອນນີ້ກະຖືວ່າກຣາຟ ຖ້າເຮົາເບິ່ງໃນຈຸດໜຶ່ງ ໃນຈຸດນີ້ກະຖືວ່າມັນຂຶ້ນມາຕາມກັບຖານ ຖານທີ່ເປັນຖານແນວຕ້ານໃນຈຸດນີ້ ມັນຂຶ້ນມາແທ່ງຕົວນີ້ເຫັນບໍ່? ຂຶ້ນໄປແລ້ວມັນມີແຮງຂາຍນັ້ນເທລົງມາ. ດຽວມາເບິ່ງໃນແທ່ງນີ້ເນາະ ຖ້າວ່າມັນຂຶ້ນໄປແລ້ວແຮງຂາຍປະຕິເສດລາຄາລົງມາ ລົງມາ ຂ້ອຍຈະຕາມຂາຍ. ໂອເຄ ຂາຍເດີ ໄມ້ແລກຂອງເຮົາເນາະ ໃນຮອບນີ້ ໂອ້ ນະ ຢ່າງໃດກໍຕາມ ເຮົາໄດ້ຂາຍໄປແລ້ວເນາະ ດຽວເບິ່ງກັນວ່າຈຸດນີ້ ຈຸດກົດດັນລາຄາຂອງມັນ ຄືໃນໂຊນນີ້ ໃນໂຊນນີ້ເຫັນບໍ່? ອະດີດຂອງມັນກໍຄື ໂຊນນີ້ມັນໄດ້ມີການສ້າງຖານຮັບຢູ່ແລ້ວ ມັນຂຶ້ນໄປປຶບ ໃນຈຸດນີ້ຂຶ້ນໄປແລ້ວກະຖືກເທຂາຍລົງມາ ຖືກເທຂາຍລົງມາ. ສະນັ້ນເນາະ ອໍເດີນີ້ເຮົາຕາມຂາຍລົງມາ. ດຽວເບິ່ງກັນ ຖ້າວ່າກຣາຟມັນບໍ່ໄດ້ສະວິງຫຼາຍ ຄືທີ່ຜ່ານມານີ້ກະໂອກາດຈະປິດແດງສູງ. ໂອ້ ປາດ ທຸກຄົນ ອັນຕະລາຍແທ້ຫວາ. ໂອ້ ທີ່ຜ່ານມານີ້ກະມັນນິ່ງພຸ້ນເນາະ ແຕ່ວ່າໄມ້ນີ້ນີ້ ບໍ່ຮູ້ວ່າມີໃຜໄດ້ອອກບໍ່ ຫາຍວັບໄປກັບຕາພຸ້ນເນາະ ເບິ່ງຈົນເກືອບບໍ່ທັນ ວັບເລີຍ. ມາ ໄມ້ນີ້ຂາຍອີກດາ ໄປບໍ່? ໂອເຄ ແຮງຂາຍກໍຍັງເທລົງມາເລື້ອຍໆ. ປາດ ແທ່ງຕົວນີ້ພຸ້ນເນາະ ຄິດວ່າຈະປິດແດງໃຫ້ເຮົາງາມໆລະ ແຕ່ວ່າສະວິງຂຶ້ນໄປໃນຊ່ວງສຸດທ້າຍໂຄດແຮງເລີຍ. ມາ ຖ້າອໍເດີນີ້ເຮົາພາດ ດຽວຂ້ອຍຈະເບິ່ງໄປອີກເທື່ອໜຶ່ງພຸ້ນເນາະ ຂ້ອຍຈະເບິ່ງໄປອີກເທື່ອໜຶ່ງ ເພາະວ່າເຮົາຍັງຈັບຈຸດຕະຫຼາດບໍ່ໄດ້ ຍັງຈັບຈຸດຕະຫຼາດບໍ່ໄດ້. ສະນັ້ນ ຖ້າວ່າ ໂອເຄ ອໍເດີນີ້ເຮົາພາດ ເຮົາກໍຕ້ອງຜ່ານໄປກ່ອນ. ເສຍດາຍອໍເດີກ່ອນໜ້ານີ້. ໂອເຄ ມາ ດຽວເຮົາຜ່ານໄປໜຶ່ງອໍເດີແລ້ວ ຂ້ອຍຜ່ານມາແລ້ວສອງອໍເດີແມ່ນບໍ່? ດຽວເຮົາຈະຜ່ານໄປໜຶ່ງອໍເດີ ດຽວຈະເບິ່ງກ່ອນວ່າພຶດຕິກຳຂອງຕະຫຼາດມັນຈະຫຼິ້ນແບບໃດກັນແທ້. ຄືໃນຕົວນີ້ເນາະ ຂ້ອຍຕາມແຮງຂາຍມັນລົງມາໃນໂຊນທີ່ມັນເປັນຖານແນວຕ້ານ ທີ່ເປັນແທ່ງທຽນກືນກິນ engulfing ແຕ່ວ່າມັນຍັງບໍ່ສາມາດລົງມາໄດ້ ມັນຍັງກັບຂຶ້ນໄປຕໍ່ໄດ້. ດຽວເບິ່ງເນາະ ມັນຈະຫຼິ້ນໄຊເວໃນໂຊນນີ້ບໍ່? ເພາະວ່າມີໂອກາດທີ່ມັນຈະຫຼິ້ນໄຊເວຢູ່ ແຕ່ຂ້ອຍຍັງບໍ່ທັນອອກ ຂ້ອຍຍັງບໍ່ທັນໝັ້ນໃຈເທື່ອ. ຂໍເບິ່ງພຶດຕິກຳຂອງຕະຫຼາດໄປກ່ອນ. ມາເບິ່ງກັນ ມັນຈະຫຼິ້ນສະຫຼັບບໍ່? ໂອ້ ແຕ່ວ່າແທ່ງຕົວນີ້ລົງມາຍາວເດ້ເນາະ. ມາ ໂອ້ ກໍຖືວ່າລົງມາແດງຢູ່ເນາະ. ມາ ຖ້າວ່າແທ່ງຕົວນີ້ກັບຂຶ້ນໄປເປັນຂຽວນີ້ ແນ່ນອນເຮົາມີໂອກາດຈະຕາມຂາຍລົງມາໄດ້. ກີ້ລົງໄປ 15 ຄູນເງິນໄປເດີ້. ມາ ໂອເຄ ໄມ້ນີ້ເຮົາຈະຫຼິ້ນສະຫຼັບເດີ້ ຂາຍເດີ້. ເລີ່ມເຫັນພຶດຕິກຳຂອງມັນວ່າມັນຈະຫຼິ້ນສະຫຼັບເນາະ. ດຽວເບິ່ງກັນ. ອ້າວ ມັນສະຫຼັບມາສອງໄມ້ເນາະ. ເຫັນວ່າໃນໂຊນນີ້ກໍຄືມັນສະຫຼັບມາໜຶ່ງໄມ້ ສອງໄມ້ ໃນໂຊນນີ້ທີ່ມັນຫຼິ້ນແທ່ງທຽນສະຫຼັບ. ຂ້ອຍກໍເລີຍວ່າ ຄິດວ່າມັນຈະສະຫຼັບໄປອີກໄດ້ຢູ່ໃນໄລຍະໜຶ່ງ ກໍເລີຍວ່າຕາມແທ່ງທຽນສະຫຼັບໄປ. ດຽວເບິ່ງເນາະວ່າມັນຈະລົງມາສະຫຼັບໃຫ້ເຮົາໄດ້ບໍ່. ປາດ ສາມ ອຶບ ໂອ້ ເປີດໂຕມາພາດສາມໄມ້. ປ່ຽນກຣາຟທຸກຄົນເດີ້. ເຫັນວ່າມັນເປັນແທ່ງທຽນຊັດເຈນຢູ່ ແຕ່ວ່າມັນຈັບຈຸດບໍ່ຄ່ອຍໄດ້. ມັນເລີ່ມຕັ້ງແຕ່ອໍເດີແລກທີ່ເຮົາອອກໄປແລ້ວເນາະ. ດຽວເບິ່ງທອງຄຳເດີ້. ທອງຄຳກະ ອີເທີຣຽມ ມາ ເອົາໃນກຣາຟຂອງອີເທີຣຽມກ່ອນເດີ້. ມາໃນກຣາຟຂອງອີເທີຣຽມ ເຮົາເບິ່ງໃນກຣາຟຊຸຍ ເບິ່ງວ່າມັນຈະງາມ ແຕ່ວ່າເຮົາເຂົ້າບໍ່ໄດ້ ເຮົາກໍປ່ຽນ ເບິ່ງວ່າ ເຫັນວ່າມັນງາມຢູ່ ແຕ່ວ່າເຮົາຈັບຈຸດມັນບໍ່ໄດ້ ເຮົາໄປຄົນລະທິດຄົນລະທາງກັນເລີຍ. ເຮົາກໍພະຍາຍາມຕາມພຶດຕິກຳຂອງຕະຫຼາດໄປຢູ່ເນາະ ແຕ່ວ່າມັນກໍບໍ່ໄດ້ເກີດແບບຊ້ຳກັນຫຼາຍນະ ເກີດໄມ້ໜຶ່ງສອງໄມ້ແລ້ວມັນປ່ຽນ. ຖ້າຫາກວ່າພຶດຕິກຳຂອງຕະຫຼາດມັນເປັນແບບນີ້ເນາະ ຄ່ອນຂ້າງວ່າເຮົາຈະວິເຄາະຍາກນະ ມັນເກີດໄມ້ໜຶ່ງສອງໄມ້ແລ້ວມັນປ່ຽນໄປເລື້ອຍໆ ປ່ຽນໄປເລື້ອຍໆ ເຮັດໃຫ້ເຮົານັ້ນນຳມັນບໍ່ທັນ. ປັບເງິນເດີ້ ກີ້ນີ້ໄປ 33 ບໍ່ໄດ້ມີໄປທີ່ 70. ມາຈັບຈຸດໃໝ່ໃນກຣາຟຂອງ ETH ETH. ສະບາຍດີຄົນທີ່ເຂົ້າມາໃໝ່ເດີ້ ໃຜທີ່ບໍ່ທັນໄດ້ປັບກຣາຟເນາະ ມາທີ່ ETH ເດີ້ ຫຼືວ່າ Ethereum. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂອ້ Ethereum ພຸ້ນເນາະ. ມາ ອໍເດີນີ້ຊື້ເດີ້ ຊື້ເດີ້ ເຊິ່ງມານັບເບິ່ງຍ້ອນຫຼັງເນາະ ກະເກີດແທ່ງທຽນສະຫຼັບມາຫຼາຍຢູ່ ດຽວເບິ່ງກັນວ່າມັນຈະເກີດມາໄດ້ບໍ່. ໜຶ່ງໄມ້ ມັນສະຫຼັບແທ່ງທຽນລໍຖ້າ ສອງ ສາມ ນີ້ ນັບຂ້າມແທ່ງທຽນໄປໂລດເນາະ ສີ່ ຫ້າໄມ້ ຫົກໄມ້ ເຈັດໄມ້ ແປດໄມ້ ຢ່າໄດ້ຫຼຸບ ສາມ ໂອ້ຍ ໄມ້ທີເກົ້າ ປ๊ູດ ໜ້ອຍດຽວເທົ່ານັ້ນ ບໍ່ ປາດ ຈະນິງເຮົາແດ່ກະບໍ່ເນາະ ມັນມານັບເບິ່ງຍ້ອນຫຼັງ ແລ້ວມັນສະຫຼັບກັນມານີ້ ແປດໄມ້ເຕັມໆ. ກໍເລີຍຄິດວ່າມັນຈະສະຫຼັບໄປເລື້ອຍໆ ແຕ່ວ່າວິສຸດທ້າຍເນາະ ອັນນີ້ນະ ຖ້າວ່າເຈີແບບນີ້ນີ້ ທຸກຄົນຜ່ານເລີຍ. ປາດ ອຸດສ່າວ່າຍ້າຍຈາກຊຸຍມາລະ ມາ Ethereum ກໍຍັງເປັນຄືເກົ່າ ຄືກັບອໍເດີແລກທີ່ເຮົາອອກໃນກຣາຟຊຸຍເລີຍ. ເອົ້າ ເສຍດາຍຂະໜາດ. ມາ ເຮົາຍັງງົບຢູ່ 244 ວ່າຕິຊິເປີດມາແລ້ວບໍ່ວິນເລີຍ. ມັນກໍມີໂອກາດເປັນໄປໄດ້ເນາະ ຖ້າວ່າຊ່ວງທີ່ເຮົາເຂົ້າບໍ່ໄດ້ກໍພາດສີ່ຫ້າໄມ້ຕິດກໍມີ. ມາ ໄມ້ທີຫ້າເດີ້ ເຮົາຂາດທຶນໄປແລ້ວກໍຄື 169 ເນາະ ເອົາມາກໍຄືຕອນນີ້ຄືເຮົາຂາດທຶນໄປ 104 100 ກັບ ປະມານຢູ່ 25 125 ເດີ້ ເຮົາຂາດທຶນໄດ້. ປາດ ບໍ່ ມາແທ່ງນີ້ພັດສະຫຼັບອີກ. ໂອ້ ຕາມສີໄມ້ນີ້ໄມ້ດຽວ ໄມ້ທີ່ເຮົາອອກເປະເລີຍ. ມາ ໄມ້ນີ້ຊື້ໄດ້ ໃຜທັນບໍ່? ຕາມສະຫຼັບອີກເທື່ອໜຶ່ງ. ໂອ້ ມາຖືກເປະ ມາຕາມສີ ເພິ່ນຕາມສີໄມ້ທີ່ເຮົາອອກ. ຫຼັງຈາກທີ່ອອກນີ້ປຶບ ມັນກໍມາສະຫຼັບອີກແທ່ງນີ້ອີກ. ປາດ ເຮັດຄັກໂພດເນາະ. ມາ ໄມ້ນີ້ຕາມສະຫຼັບອີກເທື່ອໜຶ່ງ. ເບິ່ງມັນຈະຂຶ້ນໄດ້ບໍ່? ແທ່ງຕົວນີ້ມັນປ່ຽນໃນຊ່ວງທ້າຍ ແທ່ງຕົວນີ້ ເບິ່ງມັນຈະປ່ຽນຊ່ວງທ້າຍບໍ່? ອຶບ ໂອ້ ນິ່ງກິບເລີຍ. ປາດ ທຸກຄົນ ມື້ນີ້ຮອບເດິກນີ້ ເອົາເລື່ອງຢູ່ນະ. ເຫຼືອຢູ່ 100 ໜຶ່ງເນາະ ເຫຼືອຢູ່ 100 ໜຶ່ງ. ໂອ້ ຊ່ວງທີ່ເຮົາບໍ່ເຂົ້ານີ້ ປາດ ເຂົ້າແບບສູດເທຣດສະຫຼັບນີ້ງາມເລີຍ ແຕ່ວ່າເຮົາມາເຂົ້າບໍ່ໄດ້ນະ. ລໍຈັງຫວະດີໆເດີ້ ເຫຼືອໄມ້ດຽວເທົ່ານັ້ນ. ຖ້າວ່າໂອເຄ ໄມ້ນີ້ພາດກໍຄືວ່າ ພອດເຮົາອາດຈະລົບຢູ່ທີ່ 369 ບໍ່ ງົບເຮົາເອົາມາ ກໍຄືເປັນງົບທີ່ເຮົາຍອມຮັບຄວາມສ່ຽງໄດ້ 100 ເປີເຊັນ. ດຽວເບິ່ງກັນຮອບນີ້ເຮົາຈະຫຼັບ ຫຼືເຮົາຈະກັບມາໄດ້ບໍ່? ໄມ້ນີ້ all in ນະເດີ້. ໂອ້ ຖ້າໃຜທີ່ສວນນີ້ອາດຈະມີກຳໄລເນາະ. ຂ້ອຍກໍພະຍາຍາມທີ່ຈະເບິ່ງພຶດຕິກຳຂອງຕະຫຼາດ ແລ້ວກໍພະຍາຍາມສັງເກດມາຕະຫຼອດ ແຕ່ວ່າເຮົາໄປ ມັນປ່ຽນຕະຫຼອດ ແມ່ນບໍ່? ບັດໄມ້ທີ່ເຮົາບໍ່ອອກ ມັນກັບມາສະຫຼັບອີກ ໃຫ້ເຮົາອອກປຸບ ມັນຈະປ່ຽນເລີຍ. ເຮົາກະໂທດຕະຫຼາດບໍ່ໄດ້ ເພາະເຮົາກະຈັບຈຸດມັນບໍ່ໄດ້ ເຮົາກໍຕາມພຶດຕິກຳຂອງຕະຫຼາດຢູ່ ແຕ່ວ່າມັນກະປ່ຽນຕະຫຼອດ. ນີ້ລະຄວາມຜັນຜວນຂອງຕະຫຼາດ ມັນບໍ່ໄດ້ເກີດຄືອະດີດທີ່ຜ່ານມາຂອງມັນປະຈຳ. ຮົາອອກໄມ້ໃດມັນຕາມສີໄມ້ນັ້ນ. ເຮົາອອກໄປສອງໄມ້ແມ່ນບໍ່? ໃນກຣາຟຂອງອີເທີຣຽມ ອອກໄປສອງໄມ້ນີ້ ອອກໄປສອງໄມ້ ມັນກໍປ່ຽນຮູບແບບຂອງມັນເລີຍ. ດຽວລໍຈັງຫວະເອົາ. ອອກສອງໄມ້ ປ່ຽນສອງໄມ້ ເອົາຫຍັງ? ມາ ດຽວລໍຈັງຫວະອີກໜຶ່ງໄມ້ ພາດໜຶ່ງໄມ້ນີ້ກໍຄື ໂອ້ ຈຳເປັນຕ້ອງໄດ້ໄປນອນ. ສາມ ສອງ ອຶບ ປາວ ຂຶ້ນຂຽວອີ່ຫຼີ ກັບໄປສະຫຼັບອີກ. ຈັ່ງໃດເນາະ ກຣາຟນີ້ ມັນລໍເຮົາຂະໜາດ ມັນລໍວ່າ ມັນຈະກັບສະຫຼັບໄປເລື້ອຍໆ ແບບນີ້ໄປຕະຫຼອດ ແຕ່ພໍເຮົາອອກໄປປຶບນະ ເດີ ໄມ້ນີ້ເປັນໄມ້ສຸດທ້າຍເນາະ ຖ້າວ່າໃຜທີ່ຍອມຮັບຄວາມສ່ຽງໄດ້ກໍຕາມ ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ເບິ່ງເປັນກໍລະນີສຶກສາ ຊື້ເດີ ມາ. ທີ່ຜ່ານມາມັນກໍສະຫຼັບກັນມາຢູ່. ຢ່າບອກເດ້ ເຮົາອອກໄປສາມໄມ້ ມັນກໍປ່ຽນທຸກໄມ້ນີ້. ໂອ້ ລອງສວນເບິ່ງ. ໂອເຄ ມັນຄືແລ້ວກັນເລີຍ ຕາມໄດ້ສວນໄດ້ເນາະ. ໂອ້ ໜ້າຈະປ່ຽນອີ່ຫຼີເນາະ. ໂອ້ ເອົາ ໄດ້ບໍ່? ອຶບ ຂຶ້ນ ສາມ ສອງ ອຶບ ອຶບ ໂອເຄ. ໄອ້ ໂອ້ ເຈີເອີຍ ມັນຄືສະວິງແຮງກະດຽວ. ໂອ້ ປາ ຢູ່ໃນຊ່ວງນຳທຶນເນາະ ບັດນີ້ນະ ຢູ່ໃນຊ່ວງນຳທຶນ ແຕ່ເຮົາຈຳເປັນຕ້ອງໄດ້ເພີ່ມເງິນ ເພາະວ່າແຜນຂອງເຮົາມັນອອກແລ້ວ ຕ້ອງໄດ້ປ່ຽນແຜນໃໝ່ເດີ້. ໂອ້ ກຣາຟນີ້ພຸ້ນເດີ້ ອັນຕະລາຍເດີ້ ອັນຕະລາຍເດີ້ ບອກເລີຍ. ມາ ຊື້ອີກເດີ້ ຂ້ອຍຈະຫຼິ້ນສະຫຼັບໄປເລີຍ ໄປເລື້ອຍໆເລີຍ. ມາ ປາດ ກຣາຟນີ້ເນາະ ນີ້ລະ ຊ່ວງທີ່ມັນຜັນຜວນກໍຜັນຜວນອີ່ຫຼີ. ໂອ້ ເທເລີຍ. ໂອ້ ເທໜັກເລີຍເນາະ. ມາ ຖ້າວ່າບໍ່ໄດ້ກະ ຮອບນີ້ຂ້ອຍມີໂອກາດຢູ່ສາມໄມ້ເດ້ ເພາະວ່າ ເປັນຫຍັງຈຶ່ງວ່າມີໂອກາດສາມໄມ້? ເພາະເຮົາຄູນເງິນໄປແລ້ວ ໄມ້ນີ້ມັນບໍ່ໄດ້ແລ້ວເນາະ ມັນເກີນມາຫ້າໄມ້ແລ້ວ ສະນັ້ນເຮົາຄູນໄປມັນວິນໄມ້ທີຫົກ ມັນກະຍັງຂາດທຶນຢູ່ໃນຊ່ວງທີ່ນຳທຶນ ແຕ່ງົບທີ່ເອົາມາຄືງົບຍອມຮັບຄວາມສ່ຽງໄດ້ 100%. ມາ ອໍເດີນີ້ ໂອ້ ເທລົງມາຍາວເລີຍບໍ່? ໂອເຄ ຂາຍເດີ້ ຈະພັກໂຕຊື່ໆ. ມາ ມັນເທລົງມາແລ້ວ ມາເບິ່ງກັນ ມັນຈະເທລົງມາຕໍ່ໄດ້ບໍ່? ໂອ້ ໃນຊ່ວງທີ່ມັນຫຼິ້ນສະຫຼັບນີ້ເສຍດາຍ ເຂົ້າມາບໍ່ທັນ ເຮົາເຂົ້າມາປຶບ ມາທັນໃນຊ່ວງທີ່ມັນປ່ຽນສະຫຼັບໜຶ່ງ ແລ້ວກະຕາມສີໜຶ່ງແບບນັ້ນ. ເບິ່ງອໍເດີນີ້ເນາະ ເທລົງມາແລ້ວ ມັນຈະກັບລົງມາຕໍ່ບໍ່ ຫຼືມັນຈະຫຼິ້ນແບບຕະຫຼາດຄູ່ ໄດ້ບໍ່? ອຶບ ໜ້ອຍໜຶ່ງ ອຶບ ເອີຍ ຕູດຈັງຫວະໜຶ່ງອີກກະບໍ່ເນາະ. ໄມ້ສຸດທ້າຍແລ້ວພຸ້ນດາ. ໂອ້ ຕິດລົບໄດ໋ນີ້ ເອົາໄປເອົາມາ ເອົາເຂົ້າຕະຫຼາດຍາກແຮງເນາະ. ດຽວເບິ່ງກຣາຟເດີ້. ໂອ້ ທອງຄຳ ມາທອງຄຳເດີ້ ປ່ຽນໄປເລື້ອຍເນາະ. ປ່ຽນໃຫ້ກຣາຟທອງຄຳເດີ້. ເບິ່ງຈະລອດຫຼືບໍ່? ເສຍດາຍເນາະ. ມາ ປ່ຽນກຣາຟ ປ່ຽນກຣາຟ ຍ້າຍໄປກຣາຟໃດກຣາຟນັ້ນລະ. ວິເຄາະບໍ່ໄດ້ກໍປ່ຽນໄປເລື້ອຍໆ. ທອງຄຳນີ້ກະເທຣດຕາມສີໄດ້ຢູ່ໃນໄລຍະນີ້ ແຕ່ເຮົາຕ້ອງມາເບິ່ງອີກເທື່ອໜຶ່ງວ່າມັນຈະຫຼິ້ນແບບໃດ ໃນໂຊນ ຕີຊະວ່າໃນຈຸດໃກ້ໆນີ້ກະເປັນຖານແນວຕ້ານອີກຈຸດໜຶ່ງ ເພາະມັນຂຶ້ນໄປສ້າງຈຸດສູງສຸດແລ້ວເດ້ ໃນຈຸດໃກ້ໆນີ້. ມາ ໂອເຄ ວ່າຈັ່ງໃດ? ຂຶ້ນໄປຕໍ່ເຮົາເນາະ. ໃຜ ຜ່ານເດີ້. ເຮົາຢາກຈະຊື້ຂຶ້ນໄປ ແຕ່ວ່າມັນຫຍໍ້ໃສ່ຢູ່ ມັນມີການປະຕິເສດລາຄາຢູ່. ດຽວລໍເອົາ. ຈັ່ງໃດຊິກັບມາໄດ້ຢູ່ບໍ່ເນາະ? ເຫຼືອອໍເດີສຸດທ້າຍ ເຫຼືອໂອກາດສຸດທ້າຍ. ເປົາ ຂຶ້ນຂຽວ ຂຽວແດງຈັງຫວະນີ້ ສາມ ສອງ ໂອ້ ແດງອີ່ຫຼີ. ດີແລ້ວເຮົາບໍ່ຊື້ຂຶ້ນໄປ. ຖ້າມັນສະຫຼັບກໍສະຫຼັບກັນມາເລື້ອຍໆ ນີ້ກໍໂອເຄ. ສະຫຼັບໜຶ່ງໄມ້ປ່ຽນ ສະຫຼັບສອງໄມ້ປ່ຽນ ເຮົາກໍນຳບໍ່ທັນແລ້ວເນາະ. ເຮົາພາດໄມ້ໜຶ່ງ ພາດສອງໄມ້ ເຮົາໄປຕາມມັນ ມັນກໍປ່ຽນ. ບັດເຮົາປ່ຽນຕາມມັນ ມັນກໍກັບມາສະຫຼັບອີກ. ມາ ໄມ້ນີ້ຂາຍເດີ້ ສາມຂຽວ ສາມແດງ ຈະມາບໍ່? ໃນຮູບແບບແພັດເທີນໃກ້ໆກັນ. ໂອ້ ພໍໄດ້ຂາຍປຸບຂຶ້ນເລີຍ. ມັນໜ້າຈະສະວິງຄືອັນກ່ອນນີ້ອາຈານ. ມາ ຫວັງວ່າເຮົາເນາະ ແຕ່ຖ້າວ່າມັນລົງມາໄດ້ກະດີ ແຕ່ຖ້າຫາກວ່າມັນລົງມາບໍ່ໄດ້ກະປິດມີດຕິງ ນອນເຮົາເນາະ. ເອົ້າ ວ່າຈັ່ງໃດ? ນິ່ງເລີຍບາດນີ້. ອຶບ ອຶບ ເອີຍ ໂອ້ ເອົາໄປມາ ບໍ່ໄປບໍ່ມາ ອີ່ຫຍັງຢູ່ໃນລາວໆນີ້ພຸ້ນເນາະ. ເປົາ ກະໂພດ ກະໂພພຸ້ນ. ໄມ້ອໍອິນເດີ ສຽວ ສຽວຄູ່ໄມ້ເລີຍເນາະ. ໂອ້ ຊິບໍ່ໄດ້ອໍອິນໄປເລື້ອຍໆບໍ່ຊັ້ນນະ? ມາ ເຮົາຫຍັງ ໃຈເຢັນຮອນດາ ບໍ່ຕ້ອງອໍອິນ ນອກຈາກທີ່ວ່າເຮົາຄູນເງິນໄປສຸດແລ້ວ ແບບວ່າເຮົາວິນມາແລ້ວ ເຮົາອໍອິນໄມ້ດຽວເລີຍ ຂາຍຕໍ່ອີກເດີ້. ແບບວ່າເຮົາວິນມາປຸບ ລາຄາອໍອິນໄມ້ດຽວເລີຍ ມັນກະສ່ຽງ ມັນກະສ່ຽງຫຼາຍເກີນໄປ. ຢ່າງໜ້ອຍເຮົາກະ ເຮົາຢູ່ໃນຊ່ວງນຳທຶນກະບໍລິຫານໄດ້ສາມໄມ້ ສີ່ໄມ້ ແຕ່ວ່າຂ້ອຍຍັງຂາດທຶນໄປຢູ່ເດ້ 100 ປາຍ ເກືອບ 100 ປາຍ. ມາ ກັບລົງມາສະຫຼັບອີກໄດ້ບໍ່? ເອີຍ ເອົາເບິ່ງກັນ ຢ່າຫັກຫຼັງກັນກໍພໍລູກ. ສາມ ເປັນ 1 ວິ ຢ່າເດ້ ເອີ ໂອເຄ ເຮົາຍັງຂາດທຶນຢູ່ 100 ປາຍເນາະ ເຮົາຍັງຂາດທຶນຢູ່ 100 ປາຍເດ້ ແມ່ນວ່າເຮົາບໍ່ຂາດທຶນ. ປັບເງິນເດີ້ ສະຫຼັບຄືອີເທີຣຽມມາຈັກເຈັດແປດໄມ້ນະ. ໂອ້ ເສຍດາຍໄປອີເທີຣຽມນະ ມັນສະຫຼັບມາແປດໄມ້ຕິດກັນ ໄມ້ທີເກົ້າເຮົາອອກສະຫຼັບມັນປ່ຽນເລີຍ ໄມ້ທີ 10 ເຮົາບໍ່ອອກ ມັນກັບສະຫຼັບອີກ. ໄມ້ນີ້ນະ ຮອນດາຊື້ເດີ້ ເຮົາຈະຫຼິ້ນສະຫຼັບໄປເດີ້. ເບິ່ງກ່ອນວ່າໃນກອບ ໃນໂຊນທີ່ມັນຈຸດນີ້ ມັນຈະຫຼິ້ນສະຫຼັບໃຫ້ເຮົາໄດ້ບໍ່? ໃນໂຊນນ້ອຍໆໂຕນີ້ ມາ ສະຫຼັບຈັກຫ້າໄມ້ ຫົກໄມ້ນີ້ກະໂອເຄລະ. ວ່າຈັ່ງໃດ? ນິ່ງໄວ້ລູກ ນິ່ງໄວ້ ນິ່ງໄວ້ ສາມ ສອງ ໂອເຄ ອີ ໄປ ນຳທຶນ ນຳທຶນເຂົາເນາະ. ນຳທຶນເດີ້ ແລກໆນີ້ກໍ ໂອ້ ເປີດໂຕມານີ້ບອກເລີຍ ເດີນເງິນເປັນລະບຽບຢູ່ ແຕ່ວ່າຊ່ວງນີ້ເຮົາຈະຕ້ອງໄດ້ໄປຫຼາຍໜ້ອຍໜຶ່ງ ເຮົາຢູ່ຊ່ວງທີ່ແກ້ພອດລະ 5 ວິເດີ້ ໂອເຄ ຂາຍເດີ້ ເຊວ ເຊວ. ເຊິ່ງສາເຫດທີ່ຂາຍກະບໍ່ໄດ້ມີອີ່ຫຍັງຫຼາຍ ກະຄືເຮົາເທຣດຕາມສະຫຼັບບໍ່ ຕາມສະຫຼັບກະຄືແທ່ງທຽນ ມັນອາດຈະເປັນແທ່ງທຽນຄູ່ບໍ່? ດຽວເບິ່ງເນາະ ແທ່ງທຽນເປັນສີໃດ ເຮົາຈະສວນມັນໄປເລີຍ ມາເບິ່ງວ່າມັນຈະສະຫຼັບໃຫ້ເຮົາຫຼາຍນ້ອຍສ່ຳໃດ. ວ່າຈັ່ງໃດເບິ່ງເນາະ ເຮົາເນາະວ່າ 10 ວິສຸດທ້າຍຈະລົງມາໄດ້ບໍ່? ໂອ້ ນິ່ງເລີຍ ອຶບ ເອີຍ ສະຫຼັບມາສອງໄມ້ ສາມໄມ້ ໄມ້ທີສີ່ບໍ່ໄດ້ ໂອ້ ມາເທໄມ້ນີ້ເລີຍ. ໂອເຄ ໄປກັນຕໍ່ເດີ້. ໄປກັນຕໍ່ເດີ້. ໂອ້ ມັນຫຼິ້ນຍາວລະທີມຊ້າຍເຮົາເນາະ. ມາຊື້ເດີ້ ສວນອີກເລີຍ ສວນສີອີກເທື່ອໜຶ່ງ. ມາ ມັນຈະເປັນຄືໃນກຣາຟຂອງອີເທີຣຽມບໍ່ ທີ່ມັນແບບຍາວແລ້ວມັນຈະກັບຂຶ້ນໄປສວນສີຂອງມັນ ແລ້ວມັນຈະກັບໄປສະຫຼັບອີກ ເພາະທີ່ຜ່ານມາມັນສະຫຼັບມາສາມສີ່ໄມ້ແມ່ນບໍ່ ມັນຕາມສີ່ໄມ້ດຽວ. ເບິ່ງມັນຈະຕາມຮອຍຂອງອີເທີຣຽມບໍ່ ແຕ່ວ່າຄົນລະກຣາຟກັນ ຄົນລະຄູ່ເງິນ. ມາ ເບິ່ງ ຂຶ້ນໄດ້ບໍ່? ຕູດແລ້ວ ຕູດແລ້ວ ໄດ້ ຂຽວໜ້ອຍກໍຂຽວ ຂຽວ ດຸດັນພໍ່ນ້ອງ ດຸດັນ. ໂອ້ ໄປຕໍ່ເດີ້. ມັນຕ້ອງໃຫ້ຄູ່ຕິບໍ່? ເຫັນບໍ່? ມັນລົງມາຍາວແລ້ວມັນຈະກັບຂຶ້ນໄປຂຽວອີກ. ຕ້ອງສະຫຼັບສ່ວນຫຼາຍນະ ຖ້າວ່າຈຸດນີ້. ເດີ້ ໃຜໝັ້ນໃຈກໍຕາມໄດ້ເນາະ ໃຜບໍ່ໝັ້ນໃຈກໍເບິ່ງເປັນກໍລະນີສຶກສາເອົາ. ອໍເດີນີ້ຊື້ອີກເດີ້ ເຮົາຈະຫຼິ້ນສະຫຼັບໄປເລື້ອຍໆເນາະ ເພາະວ່າພຶດຕິກຳຂອງຕະຫຼາດທີ່ຜ່ານມານີ້ມັນສະຫຼັບຫຼາຍຢູ່. ມາລຸ້ນກັນ ແຕ່ວ່າໂຊນນີ້ມັນກະຈົ່ງຊ່ອງວ່າງໄສ້ທຽນໃນການເປີດເທຣດລາຄາຢູ່. ເຮົາຕາມສະຫຼັບໄປ ເອົາ ມາເບິ່ງເຮົາເນາະວ່າມັນຈະສະຫຼັບໄດ້ບໍ່? ວ່າຈັ່ງໃດ? ສາມ ໂອ້ຍ ມັນອີກແລ້ວ ໂອ້ ມັນເຍອະມາກ ມັນເປັນຈັ່ງຊີ້ວະ 1 ວິ 1 ວິ ສອງສາມເທື່ອ. ມາ ໄປກັນຕໍ່ເດີ້ ຕະຫຼາດສະຫຼັບ ພະຍາຍາມຫຼິ້ນສະຫຼັບເອົາເດີ້. ທີ່ຜ່ານມາເຮົາກໍພະຍາຍາມຈະຫຼິ້ນສະຫຼັບຕາມພຶດຕິກຳຂອງມັນມາເປັນປະຈຳ ແຕ່ວ່າມັນປ່ຽນຕະຫຼອດ. ດຽວລໍເບິ່ງອໍເດີນີ້ເດີ້ ຈັບຊ່ວງ 3 ວິຫາ 5 ວິພຸ້ນເນາະ. ໂອເຄ ບາຍອີກເທື່ອໜຶ່ງເດີ້ ໄປ. ໂປ້ ເທປັບເລີຍ. ຂຶ້ນໄດ້ ຖ້າວ່າສະຫຼັບພຸ້ນເນາະ ກຣາຟມັນສະວິງຢູ່ແລ້ວ ຊ່ວງທີ່ມັນຫຼິ້ນສະຫຼັບນີ້ ກຣາຟມັນສະວິງຢູ່ແລ້ວ. ມາລຸ້ນມາເຊຍນຳກັນ ສຳລັບໃຜທີ່ຕາມ ໃຜທີ່ສວນກະມາລຸ້ນເຮົາເນາະ. ໂອ້ ຍາວເລີຍບາດນີ້ ປາດ ເທຫຼາຍແທ້. ໂອ້ ໜ້າຈະປ່ຽນ 2 ວິ ໂອ້ຍ ບໍ່ຂຶ້ນ. ໂອ້ ໜ້ອຍດຽວເທົ່ານັ້ນ. ໂອ້ ຄິດວ່າຈະສະແວັບຂຶ້ນໄປລະ. ນີ້ມັນຈະດີໄວ້ລະ. ມາ ໄປກັນຕໍ່ເດີ້. ສອງຂຽວອາຈານ ມັນເປັນຄູ່ຈັກເນາະ. ເອົາ ໃນຈັງຫວະນີ້ກະຫວັ່ນໆຢູ່ໃດ໋. ມາ ຄັນມັນຢູ່ຂຽວອາຈານ ຂາຍເດີ້ ຂ້ອຍຈະຂາຍເດີ້. ໂອ້ຍ ລົງມາເຮັດຫຍັງ? ໂອ້ ຕາຍ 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 ຕາຍ. ສະວິງ ເປັນສະວິງເລີຍ. ປາດ ລົງມາ. ມາລຸ້ນເຮົາເນາະ ຖ້າວ່າມັນແບບນີ້ນະ ສ່ຽງວິນາທີສຸດທ້າຍເດີ້ ຂ້ອຍບອກເລີຍວ່າສ່ຽງວິນາທີສຸດທ້າຍສຸດໆ. ເບິ່ງເນາະ ມັນຈະແດງໃຫ້ເຮົາຮອດວິສຸດທ້າຍບໍ່? ແຕ່ວ່າສ່ຽງເດີ້ ອໍເດີນີ້ນະ ປາແທ່ງໂຕນີ້ປ່ຽນວິສຸດທ້າຍປຶບເລີຍ ເຫັນບໍ່? ເພາະວ່າສູດຂ້ອຍຄືຂ້ອຍຈະເທຣດຕາມແທ່ງທຽນສະຫຼັບເລີຍ. ນິ່ງໄວ້ບັກຫຳ ໜຶ່ງ ເອີຍ ໂອ້ ມັນອາດຈະປ່ຽນເທຣນນະຕິ ເປັນເທຣນຂາລົງນະ. ປາດ ຕາຍ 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 ກຣາຟນີ້. ມາ ໄປກັນຕໍ່ເດີ້. ປາດ ຄັນຢູ່ຂຽວຊິຊື້ຫຼືຊິຂາຍອາຈານ? ແນວນີ້ພຸ້ນເນາະ ຂາຍເດີ້ ສຳລັບຂ້ອຍ ຂ້ອຍຂາຍເດີ້. ມາ ຈັດລົງມາອີກ. ລົງມາ ລົງມາ ລົງມາ. ອອກຮັບສອງເລີຍ. ໂອ້ ນຳທຶນຢ່າງດຽວເນາະ. ປາດ ຊ່ວງແລກນີ້ເຮົາພາດຫຼາຍໃດ໋ ເຮົາຈັບຈຸດມັນບໍ່ໄດ້ເນາະ. ເຮົາເທຣດໃນກຣາຟຂອງຊຸຍກັນແລ້ວ ອີເທີຣຽມກັນແລ້ວ ມາໃນກຣາຟຂອງທອງຄຳ ມາປັບເອົາໃໝ່. ມາ ຈັງຫວະນີ້ ວ່າຈັ່ງໃດ? ສາມ ສອງ ໜຶ່ງ ສວຍ. ໄປ ພັກດົນເດີ້ ຂ້ອຍບໍ່ໄປແລ້ວເນາະ. ກວ່າຂ້ອຍຊິນຳທຶນມາໄດ້ ງົບຂ້ອຍ 369 ແມ່ນບໍ່? ຄືຕອນນີ້ຂຶ້ນມາ 404 ດອນລະ. ກວ່າເຮົາຊິນຳທຶນມາໄດ້ນີ້ ບໍ່ແມ່ນງ່າຍເນາະ. ໂອ້ ລຸ້ນເປັນລຸ້ນເນາະ. ປາດ ເກືອບ 1 ວິ 1 ວິແລ້ວບໍ່ເດັດ. ເຮົາໄດ້ກຳໄລມາ 35 ເປົ້າຂອງເຮົາຄືຢູ່ລາວໆ 10 ຫາ 20% ແຕ່ວ່າເຮົາໄດ້ນີ້ປະມານຢູ່ບໍ່ຮອດ10% ແຕ່ວ່າບໍ່ຮອດ10%ກະໂອເຄ ຢ່າງໜ້ອຍເຮົາມີກຳໄລ ຢ່າງໜ້ອຍເຮົາມີກຳໄລລະ ເຫັນບໍ່? ແລກໆນີ້ເກືອບຫາຍ ເອົາ ມານຳທຶນຄືນໄດ້ ມານຳທຶນຄືນໄດ້ໃນຕອນທ້າຍ. ນີ້ລະໃນການເທຣດ ມັນບໍ່ມີຄຳວ່າແນ່ນອນນະ ບໍ່ມີຄຳວ່າແນ່ນອນເນາະ ທຸກສິ່ງທຸກຢ່າງເປັນໄປໄດ້ສະເໝີ. ໂອ້ ຂ້ອຍເສຍດາຍໃນກຣາຟຂອງອີເທີຣຽມຂະໜາດ ເຮົາພະຍາຍາມຈະຕາມສະຫຼັບມັນມາເປັນປະຈຳ. ກ່ອນທີ່ຂ້ອຍຈະອອກ ຂ້ອຍກະສັງເກດມາແລ້ວເນາະ ອີເທີຣຽມ ຂ້ອຍກະນັບໃຫ້ທຸກຄົນເບິ່ງວ່າທີ່ຜ່ານມາມັນສະຫຼັບກັນແບບໃດ ມັນເກີດແບບໃດ ພຶດຕິກຳຂອງມັນ. ເຮົາກະນັບ ນັບ ນັບຍ້ອນຫຼັງມາລະອຽດແລ້ວ ກະໝັ້ນໃຈແລ້ວເນາະວ່າມັນຈະຫຼິ້ນສະຫຼັບໄປແບບນີ້ ມາປຶບ ອອກໄປປັບ ໄມ້ທີເກົ້າມັນປ່ຽນເລີຍ ໄມ້ທີເກົ້າມັນປ່ຽນເລີຍ ເຫັນບໍ່? ມັນປ່ຽນແບບນີ້ ເຮົາຮູ້ສຶກວ່າໂອເຄ ເລີ່ມຈະເຮົາເຂົ້າບໍ່ໄດ້ລະ ກະປ່ຽນມາໃນກຣາຟຂອງທອງຄຳ ກະຖືວ່າເຮົາມາໄດ້ກຳໄລໃນກຣາຟຂອງທອງຄຳ ໃນກຣາຟທອງຄຳກະເກືອບຫາຍ ເກືອບຫາຍຄືກັນ. ສຳລັບໃຜທີ່ງົບນ້ອຍ ແລ້ວກະຕາມໃນຊ່ວງແລກ ອາດຈະຂາດທຶນໄປ. ສຳລັບໃຜທີ່ມີເງິນແດ່ ມີງົບແດ່ ບໍລິຫານເງິນໄດ້ ຮອດໃນຊ່ວງທ້າຍ ກະອາດຈະມີກຳໄລເນາະ. ແຕ່ລວມໆ ໃນຮອບນີ້ ສຳລັບຂ້ອຍນີ້ມີກຳໄລເນາະ. ສຳລັບທຸກຄົນທີ່ເຂົ້າມາ ຖ້າວ່າເຂົ້າມາເບິ່ງ ເຂົ້າມາສຶກສາ ກະເຫັນດີນຳ ເບິ່ງເອົາໃນຈຸດທີ່ຂ້ອຍຜິດພາດເນາະ ໃນຈຸດໃດຄື ໃນກຣາຟທີ່ມັນແບບຫຼິ້ນໜຶ່ງໄມ້ຫຼືສອງໄມ້ ມັນລະປ່ຽນ ຫຼິ້ນໜຶ່ງໄມ້ສອງໄມ້ມັນລະປ່ຽນ. ຖ້າຄົນເທຣດແລ້ວຖືກໃນຊ່ວງນັ້ນ ທຸກຄົນກະບໍ່ຕ້ອງເທຣດເນາະ ທຸກຄົນພັກເລີຍ ຄືເຫັນບໍ່? ທີ່ຜ່ານມານີ້ມັນສະຫຼັບມາໜຶ່ງໄມ້ຫຼືສອງໄມ້ ໄມ້ທີສາມ ເຮົາຕາມສະຫຼັບ ຄິດວ່າມັນຈະສະຫຼັບກັນໄປ ຢ່າງໜ້ອຍກະສີ່ໄມ້ຫ້າໄມ້ ມັນປ່ຽນປຶບ ມັນປ່ຽນໄປຕາມສີ ເຮົາຄິດວ່າໂອເຄ ມັນໜ້າຈະປ່ຽນພຶດຕິກຳຂອງຕະຫຼາດລະ ມັນຈະປ່ຽນໄປຕາມສີ ຕາມແຮງຊື້ແຮງຂາຍ ເຮົາປ່ຽນໄປນຳປຶບ ມັນກະປ່ຽນມາ ກັບມາສະຫຼັບອີກ ແບບນີ້ເນາະ ມັນເກີດແບບໜຶ່ງໄມ້ສອງໄມ້ ແລ້ວມັນປ່ຽນ ໜຶ່ງໄມ້ສອງໄມ້ ແລ້ວມັນປ່ຽນ ແບບນີ້ເນຍ ເຮົາງົບນ້ອຍ ເຮົາຈະເສຍປຽບ ແລະ ມີໂອກາດທີ່ຈະເສຍຫຼາຍ. ສະນັ້ນ ຖ້າວ່າເກີດໃນຈຸດນີ້ ທຸກຄົນກະຜ່ານເລີຍ ທຸກຄົນກະຜ່ານເລີຍ. ຖ້າເຮົາວ່າ ໂອເຄ ມັນເກີດມາຮູບແບບທີ່ມັນເກີດມາຫຼາຍ ເຫັນບໍ່? ໃນໂຊນທີ່ເຮົາກັບມາໄດ້ ກະຄືໃນໂຊນນີ້ ກຣາຟທີ່ມັນຫຼິ້ນໃນສະຫຼັບແທ່ງທຽນລໍຖ້າໃນກຣາຟຂອງທອງຄຳ ເຖິງແມ່ນໄມ້ນີ້ພາດຢູ່ ແຕ່ເຮົາມາສະຫຼັບ ຕາມສະຫຼັບມາເລື້ອຍໆ ເລື້ອຍໆ ກະກັບມາວິນກຳໄລ ກັບມີກຳໄລ. ແຕ່ເຮົາຕາມສະຫຼັບໄມ້ນີ້ພາດ ໄມ້ນີ້ພາດ ເຮົາກະຄູນເງິນໄປ. ໄມ້ນີ້ເຮົາກະວ່າຕາມສະຫຼັບ ແຕ່ວ່າສຸດທ້າຍມັນປ່ຽນ ມັນປ່ຽນ ເຮົາກົດຂາຍລົງມາ ແຕ່ສຸດ ມັນກະປ່ຽນໃຫ້ເຮົາໄດ້ໃນຈຸດນີ້ ໃນອໍເດີນີ້ ເຮົາກະວິນ. ແລະໄມ້ນີ້ເຮົາກະຕາມສະຫຼັບມາອີກໄມ້ໜຶ່ງ ກະວິນ ກະມີກຳໄລ ເຫັນບໍ່? ຖ້າວ່າພຶດຕິກຳທີ່ຜ່ານມາມັນເກີດມາຫຼາຍໄມ້ແບບນີ້ນີ້ ໂອເຄ ເຮົາຕາມພຶດຕິກຳຂອງຕະຫຼາດທີ່ຜ່ານມາໄດ້. ແຕ່ຖ້າມັນເກີດໜຶ່ງໄມ້ສອງໄມ້ແລ້ວມັນປ່ຽນ ໜຶ່ງໄມ້ສອງໄມ້ແລ້ວມັນປ່ຽນນີ້ ໂອ້ ໂອກາດເຮົາເສຍຫຼາຍສຸດເລີຍ ໂອກາດເຮົາເສຍຫຼາຍ ງົບເຮົາໜ້ອຍແຮ່ງ ຄວນທີ່ຈະຫຼີກລ່ຽງໃນຈຸດນີ້. ຫຼີກລ່ຽງໃນຈຸດນີ້ເນາະ. ໂອເຄ ຫວັງວ່າທຸກຄົນທີ່ເຂົ້າມາໃນມື້ນີ້ອາດຈະໄດ້ ວິທີການໃນເລື່ອງຂອງການເທຣດເລັກໆນ້ອຍໆໄປ ແລ້ວກະເກັບເອົາຈຸດທີ່ຂ້ອຍຜິດພາດ ໄປເປັນກໍລະນີສຶກສາ ແລ້ວກະຖ້າວ່າເຈີໃນຈຸດທີ່ຂ້ອຍເທຣດນີ້ມັນພາດຫຼາຍ ທຸກຄົນກະຜ່ານ. ສຳລັບຂ້ອຍນີ້ເຈີແບບນີ້ນີ້ ໂອ້ ກະຫຼາຍເທື່ອເນາະ ສ່ວນຫຼາຍຈະເສຍ. ແຕ່ວ່າເຮົາກະນຳມາໄດ້ເນາະ ນຳທຶນຄືນມາໄດ້ໃນຮອບນີ້ ກະຖືວ່າສຸດໆລະ ບໍ່ໄດ້ຕາມເປົ້າກໍຕາມນະ ເກືອບໄດ້10% ມາໄດ້ປະມານ9.9ປາຍນີ້ລະ ກະໂອເຄ ບໍ່ເປັນຫຍັງ ຢ່າງໜ້ອຍເຮົາກະໄດ້ກຳໄລ ໄດ້ກຳໄລໜ້ອຍດີກວ່າຂາດທຶນເນາະ. ສະນັ້ນ ກຳໄລຫຼາຍຫຼືໜ້ອຍນີ້ ບໍ່ຢາກໂຟກັສມັນຫຼາຍ ຢູ່ທີ່ວ່າເຮົາບວກກະພໍ. ໂອເຄ ສຳລັບຮອບນີ້ ບາຍບາຍທຸກຄົນເດີ ແລ້ວພົບກັນໃໝ່ໃນຮອບຕໍ່ໄປ. ສຳລັບຮອບນີ້ ບາຍບາຍ ຝັນດີທຸກຄົນ.